Hello, welcome to my English room. In this video, you're going to learn about telling the time in English. Let's go. ສະບາຍດີທຸກຄົນ, ມື້ນີ້ຈະມາຕອບຄຳຖາມແຟນເພຈຖາມເຂົ້າມາວ່າ ເມື່ອກ່ອນມີແຟນເພຈຊື່ວ່າ ບຸນຄຳ ແກ້ວສຸລິຍາເນາະ ຖາມມາວ່າ ຢາກໃຫ້ແອດມິນອັດວິດີໂອກ່ຽວກັບຖາມເວລາ ເພາະວ່າເວລາເປັນສິ່ງສຳຄັນຫຼາຍ. ຂໍຂອບໃຈສຳລັບຄຳຖາມ ແລະ ມື້ນີ້ຈະມາຕອບ. ສຳລັບການຖາມເວລາ ແລະ ບອກເວລາເປັນພາສາອັງກິດ ງ່າຍໆນະ. ເຮົາຢາກຖາມວ່າ ດຽວນີ້ຈັກໂມງແລ້ວ? ເຮົາກໍຖາມວ່າ What time is it? What time is it? ຫຼືວ່າ What's the time? What's the time? What's the time? ຫຼືວ່າເຮົາຢາກຖາມສຸພາບກວ່ານີ້ ເຮົາຈະມາຖາມ Could you tell me the time, please? Could you tell me the time, please? ເຈົ້າຊ່ວຍບອກເວລາໃຫ້ຂ້ອຍໄດ້ບໍ່? ຫຼືວ່າ May I have the time? May I have the time? ສອງຄຳທີ່ສຸພາບ ແຕ່ວ່າເຮົາໃຊ້ກັນແບບງ່າຍໆໂລດ. What time is it? ເຮົານີ້ແນະນຳໃຫ້ໃຊ້ຄຳນີ້ ງ່າຍກວ່າ ສະບາຍ. What time is it? ໝາຍຄວາມວ່າຈັກໂມງແລ້ວ ແລະ ການບອກເວລາມັນຈະມີສອງແບບ. ແບບທີໜຶ່ງຄືບອກເວລາ ເຂົາຈະບອກເປັນພາສາອັງກິດ ບອກເວລາເອົາຊົ່ວໂມງ ແລ້ວກໍຕາມດ້ວຍນາທີ. ຕົວຢ່າງວ່າ 1 ໂມງ 00 ເຂົາຈະບອກ 1 o'clock, 1 o'clock. 1 ໂມງປາຍ 5 ນາທີ 1:05. 1 ໂມງປາຍ 10 1:10. ຮຽກວ່າ 2 ໂມງ 20 ຊີ້ລະ 2:20. 2 ໂມງ 40 2:40. ແຕ່ວ່າເຮົາສາມາດບອກ AM ຫຼືວ່າ PM ເປັນຕອນເຊົ້າ ຫຼືຕອນແລງ ຕອນທ້າຍ ຮຽກວ່າ 2:40 PM ຫຼືວ່າ 2:45 PM. ແລະ ຮູບແບບທີສອງຄືຈະບອກວ່າ ເຮົາຈະບອກແບບວ່າ 2 ໂມງປາຍ 5 2 ໂມງປາຍ 10 2 ໂມງເຄິ່ງ 3 ໂມງຍັງ ຈັ່ງຊີ້. ຄຳວ່າປາຍ ພາສາອັງກິດແມ່ນ past, past. ຄຳວ່າຍັງແມ່ນ to. ແຕ່ວ່າປາຍ 15 ກໍແມ່ນ quarter past. ຖ້າແມ່ນຍັງ 15 ກໍແມ່ນ quarter to. ຖ້າວ່າເຄິ່ງກໍແມ່ນ half past, half past. ຖ້າວ່າຕົງກໍແມ່ນໃຊ້ເປັນ o'clock. ມາເບິ່ງການບອກເວລາ. ຕົວຢ່າງວ່າ 2 ໂມງ 00 ເຮົາກໍຕອບວ່າ 2 o'clock. ຖ້າວ່າ 2 ໂມງປາຍ 5 ເຮົາກໍເອົານາທີຂຶ້ນກ່ອນ 5 past 2. 2 ໂມງປາຍ 10 ກໍ ຢ່າງເຂົາຖາມມາ What time is it? ເຮົາກໍຕອບວ່າ It's 10 past 2 ໝາຍຄວາມວ່າ 2 ໂມງປາຍ 10. ດຽວວ່າ 2 ໂມງປາຍ 15, 2 ໂມງປາຍ 15 ເຮົາກໍຕອບວ່າ It's quarter past 2. It's quarter past 2. ຖ້າວ່າ 2 ໂມງ 25 ກໍ It's 25 past 2. ຖ້າວ່າ 2 ໂມງເຄິ່ງກໍ It's half past 2. It's half past 2. ຖ້າວ່າ 3 ໂມງຍັງ 25 ກໍຕ້ອງ It's 25, 25, It's 25 to 3. It's 25 to 3 ໝາຍຄວາມວ່າ 3 ໂມງຍັງ 25. ຢ່າງວ່າ 3 ໂມງຍັງ 20 ກໍ It's 20 to 3. ຖ້າວ່າ 3 ໂມງຍັງ 15 ກໍແມ່ນ It's quarter to 3. ແຕ່ວ່າ 3 ໂມງຍັງ 10 ກໍແມ່ນ It's 10 to 3. ນັ້ນແຫຼະເນາະ ບອກເວລາມັນ ແຕ່ວ່າເຮົາກໍຈື່ ບອກເວລາກໍຈື່ ແຕ່ວ່າຖ້າເຮົາຈະບອກວິທີທີ່ມັນງ່າຍໆ ຄືເຮົາກໍບອກຊົ່ວໂມງແລ້ວກະນາທີເລີຍ ຕົວຢ່າງວ່າ 2:30, 2:20, 2:45 ກໍເຮົາກໍອ່ານຕາມອັນນັ້ນ ອ່ານຕາມຕົວເລກເລີຍ ງ່າຍໆ ຕົວນັ້ນ. ແລະ ວິທີທີສອງກໍຢາກສັບສົນໜ້ອຍໜຶ່ງ ແຕ່ວ່າເຮົາກໍຈື່ແຕ່ວ່າ ປາຍນີ້ແມ່ນ past ຍັງນີ້ແມ່ນ to ປາຍ 15 ກໍແມ່ນ quarter past ຍັງ 15 ກໍແມ່ນ quarter to ເຄິ່ງກໍແມ່ນ half past ຢ່າງວ່າ 1 ໂມງປາຍ 10 ນີ້ກໍ ດຽວເຂົາຖາມວ່າ What time is it? ເຮົາກໍຕອບເຂົາວ່າ It's 10 past 1 ໝາຍຄວາມວ່າ 1 ໂມງປາຍ 10. ແຕ່ວ່າ 1 ໂມງປາຍ 15 ກໍ ເຂົາຖາມວ່າ What time is it? ເຮົາກໍຕອບວ່າ It's quarter past 1 1 ໂມງປາຍ 15. ແຕ່ວ່າ 1 ໂມງເຄິ່ງກໍ It's half past 1 2 ໂມງເຄິ່ງ It's half past 2 ແຕ່ວ່າ 3 ໂມງຍັງກໍ 3 ໂມງຍັງ 20 ໃຊ່ປະ It's 20 to 3 ສະບາຍ ບອກເວລາ. ຫວັງວ່າງ່າຍເນາະ ບົດນີ້ ແລະ ກໍຝາກຂອບອົກຂອບໃຈທີ່ຕິດຕາມວິດີໂອນີ້ເນາະ. ສຳລັບໃຜທີ່ມີບັນຫາອັນໃດ ຢາກໃຫ້ເຮັດວິດີໂອກ່ຽວກັບອັນໃດ ກໍສາມາດຄອມເມັນມາໄດ້ເນາະ ບໍ່ວ່າຈະເປັນທາງເຟສບຸກ ທາງຢູທູບເນາະ. ຖ້າສົນໃຈຮ່ຳຮຽນພາສາອັງກິດ ຫຼືວ່າມີໝູ່ຄູ່ນ້ອງນຸ່ງລູກຫຼານຈະຮຽນພາສາອັງກິດ ກໍສາມາດກົດໄລກົດແຊໄດ້ເນາະ ເພື່ອເປັນກຳລັງໃຈ. ຂໍຂອບໃຈ. Thank you for watching. Bye bye.